ສະບາຍດີ FC ຂອງຊ່າງໄຊໝົດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ຊ່າງໄຊກໍຈະມາລາຍງານສະພາບອາກາດຄືເກົ່າຄືເດີມເນາະ, ເຊິ່ງຈະເລີ່ມຕັ້ງແຕ່ວັນທີ 27 ຫາວັນທີ 30 ເດືອນ 4 ປີ 2025 ເນາະພີ່ນ້ອງເນາະ. ເອົາ ໂມເດວສະພາບອາກາດຈະເປັນແນວໃດກໍຕິດຕາມໄປນຳກັນເດີພີ່ນ້ອງເດີເນາະ. ສຳລັບຄ່ຳຄືນຂອງວັນທີ 26 ກໍຄາດວ່າຈະມີຝົນຕົກຊ່ວງຕອນເດິກໆເນາະພີ່ນ້ອງ. 26 ກໍອາດຈະມີຝົນຕົກໃນຊ່ວງຕອນເດິກໆ ປະມານພຸ້ນແຫຼະ 00 ໂມງເນາະ, ປະມານ 00 ໂມງ. ຊ່ວງນີ້ກໍອາກາດຮ້ອນເອົ້າຫຼາຍພີ່ນ້ອງເອີຍເນາະ, ຊິໄດ້ນອນກໍປະມານທ່ຽງຄືນພຸ້ນແຫຼະ ບໍ່ໄຫວ ຮ້ອນ. ເພາະວ່າເຮືອນຊ່າງໄຊກໍບໍ່ທັນໄດ້ຕິດແອເນາະພີ່ນ້ອງ, ຍັງຄົງໃຊ້ພັດລົມຄືເກົ່າຄືເດີມ. ເອົາ ຖ້າເບິ່ງໄປພ້ອມກັນເນາະພີ່ນ້ອງ ວ່າຈະເປັນແນວໃດເນາະ, ສະພາບອາກາດຈະເປັນໃນທິດທາງແບບໃດ. ສຳລັບຜູ້ທີ່ຫວ່ານເຂົ້າຫວ່ານນ້ຳ ຫຼືວ່າທີ່ໄຖນາ ຊິເອົາກ້າ ກໍເບິ່ງໄປພ້ອມກັນເນາະ ວ່າເປັນແນວໃດພີ່ນ້ອງ, ເປັນຕາຊິຫວ່ານຢູ່ບໍ່ ຫຼືແນວໃດ. ບາງຄົນກໍຫວ່ານແລ້ວເດ້ພີ່ນ້ອງ, ບາງຄົນກໍຫວ່ານເຂົ້າແລ້ວກໍມີເນາະພີ່ນ້ອງ. ເອົາ ມາເລີ່ມກັນທີ່ວັນທີ 27 ນະພີ່ນ້ອງ, ວັນທີ 27. ເອົາ ດຽວນີ້ເປັນລົມເນາະພີ່ນ້ອງ, ເປັນລົມ ຍັງຢູ່ໃນໂໝດຂອງລົມຢູ່ ຍັງບໍ່ທັນເຂົ້າໄປໂໝດຂອງຝົນນະພີ່ນ້ອງ. ດຽວຈັ່ງເຮົາຈະມາເບິ່ງນຳກັນຝົນ ນີ້ເນາະ, ເຮົາມາເບິ່ງຝົນວ່າເປັນແນວໃດວັນທີ 27 ນະພີ່ນ້ອງ. ນີ້ ເອົາມາເລີ່ມແລກກັນທີ 27 ເດືອນ 4 ປີ 2025 ຝົນຈະເປັນແນວໃດພີ່ນ້ອງ. ອ້າວ ຕອນນີ້ກໍມີສຽງເມັດເຊັນເຈີເຂົ້າມາ, ລູກຄ້າສັ່ງເຄື່ອງນະພີ່ນ້ອງ. ຂອບໃຈເດີ ສຳລັບຜູ້ໃດທີ່ສັ່ງເຄື່ອງເນາະ, ຂອບໃຈຜ່ານວິດີໂອເລີຍ. 27 ແມ່ນຈະບໍ່ຄ່ອຍມີຝົນເນາະ ລະຫວ່າງຕັ້ງແຕ່ນັບແຕ່ຄຳມ່ວນລົງມາເນາະ, ສ່ວນວ່ານັບແຕ່ບໍລິຄຳໄຊຂຶ້ນໄປ ຝົນໜາແໜ້ນເນາະພີ່ນ້ອງ, ມື້ວັນທີ 27 ເນາະພີ່ນ້ອງ. ສຳລັບຜູ້ໃດທີ່ກະກຽມເຮັດບຸນເຮັດສິນກໍລອດໄປວັນທີ 27 ເນາະ, ບໍ່ມີຝົນເນາະ ຕັ້ງແຕ່ຄຳມ່ວນລົງມາຫາພາກໃຕ້ເນາະ. ສ່ວນ 28 ຝົນໜາທຶບທົ່ວປະເທດພີ່ນ້ອງ, ມີໂອກາດຝົນຕົກທົ່ວທຸກພື້ນທີ່ຂອງປະເທດລາວຂອງພວກເຮົາເນາະ, ຝົນໜາ 28 ພີ່ນ້ອງ. ສ່ວນວ່າ 29 ເນາະ, 29 ກໍຝົນຕົກເປັນບາງພື້ນທີ່ເນາະພີ່ນ້ອງເນາະ, ທ້ອງຟ້າອາດຈະມືດຄຶ້ມແດ່ເລັກນ້ອຍເນາະ. ສ່ວນວ່າອາກາດກໍຮ້ອນເອົ້າຄືເກົ່າຄືເດີມພີ່ນ້ອງ, 29 ເນາະ ຝົນຕົກເປັນບາງພື້ນທີ່ເນາະ, ຕີເປັນເປີເຊັນກໍປະມານ 70 ເປີເຊັນພຸ້ນແຫຼະເນາະ. ຝົນກໍຫຼາຍຢູ່ຊ່ວງນີ້ເນາະພີ່ນ້ອງ. 30 ວັນທີ 30 ຄືເກົ່າຄືເດີມເນາະພີ່ນ້ອງ, ມີຝົນຄືເກົ່າເນາະ, ເໜືອຮອດໃຕ້ມີໂອກາດຝົນຕົກເນາະພີ່ນ້ອງ ທີ 30. ອັນນັ້ນກໍແມ່ນໂມເດວຂອງສະພາບອາກາດຕັ້ງແຕ່ວັນທີ 27 ຫາວັນທີ 30 ເດືອນ 4 ປີ 2025 ເນາະພີ່ນ້ອງ. ສະຫຼຸບງ່າຍໆ 27 ບໍ່ຄ່ອຍມີຝົນເນາະພີ່ນ້ອງ, ບໍ່ມີຝົນເລີຍກໍວ່າໄດ້. ສ່ວນວ່າ 28 ຫາ 30 ຝົນໜາແໜ້ນເນາະພີ່ນ້ອງ, ຝົນໜາແໜ້ນ. 27 ນີ້ບໍ່ມີແຕ່ ນັບແຕ່ຄຳມ່ວນລົງມາເດີເນາະ, ສ່ວນວ່າບໍລິຄຳໄຊຂຶ້ນໄປ ມີໂອກາດຝົນຕົກໜັກເນາະພີ່ນ້ອງ. ກໍກຽມຮັບໄມ້ຮັບມືກັນເດີພີ່ນ້ອງເດີ. ສ່ວນວ່າເຂດໃດທີ່ບໍ່ຖືກຝົນໃນວັນທີ 27 ກໍດີໃຈນຳເນາະ, ຜູ້ທີ່ຖືກກໍກຽມຮັບໄມ້ຮັບມືເນາະ. ເອົາ ກໍຊິມີປະມານນັ້ນເດີພີ່ນ້ອງເດີ. ສຳລັບຜູ້ໃດທີ່ເຂົ້າມາເບິ່ງຄລິບນີ້ ກໍຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັບຊ່າງໄຊເນາະພີ່ນ້ອງເນາະ. ຖ້າຫາກວ່າມີອັນໃດຂາດຕົກບົກຜ່ອງປະການໃດ ກໍຂໍໂທດຂໍອະໄພນຳຫຼາຍໆເນາະ. ກໍຂໍມົກຂອບໃຈເນາະ ສຳລັບຜູ້ທີ່ຊື້ເຄື່ອງນຳຊ່າງໄຊເນາະ, ເປັນກຳລັງໃຈໃຫ້ກັນເນາະພີ່ນ້ອງເນາະ.